ອ້າວ ສະບາຍດີທຸກຄົນ FC ທຸກພາກ. ອັນນີ້ພີ່ນ້ອງ ຍັງຄືບໜ້າບໍ່ໄດ້ຢຸດຢ່ອນເດ້ພີ່ນ້ອງເອີຍ. ບຸນກະບອງໃກ້ຊິຮອດເວລາມັນແລ້ວ. ການສ້າງສານີ້ກໍຮ່ວມໄມ້ຮ່ວມມື ຈະເຮັດເຮືອນໂບລານພີ່ນ້ອງ ຂາຍເຄື່ອງ ອັນສິລະປະ ຂາຍເຄື່ອງຊົນເຜົ່າພີ່ນ້ອງ ເພາະວ່າມັນມີຫຼາຍຊົນເຜົ່າ ເປັນງານກະບອງພີ່ນ້ອງເດີ. ລາຍການນີ້ຊ່າງເມືອງຊິແຈ້ງຂ່າວກັນເພີ່ມເຕີມພີ່ນ້ອງ. ບັນດາແມ່ຄ້າຊາວຂາຍກະຮີບຈັບຈອງເນື້ອທີ່ຂາຍເຄື່ອງກໍມາໄດ້ເດີພີ່ນ້ອງເດີ. ເພິ່ນວ່າມາກ່ອນໄດ້ນັ່ງໜ້າ ມາຊ້າໄດ້ນັ່ງຫຼັງ ເພິ່ນວ່າແບບນັ້ນ. ຜູ້ມາກ່ອນອາດຈະໄດ້ປຽບ ແຕ່ເນື້ອທີ່ຈະໝາຍເອົາກໍຕ້ອງປະສົມປະສານກັບຜູ້ຈັດການຕາດິນກ່ອນພີ່ນ້ອງ. ບໍ່ແມ່ນວ່າມາແລ້ວໝາຍເອົາໂລດ ແລ້ວມັນບໍ່ຖືກ ບາງທີມັນມີຢູ່ ເນື້ອທີ່ທີ່ເຂົາເວົ້າວ່າມັນບໍ່ໄດ້ວ່າງເປົ່າ ມັນມີຈຸດສຳຄັນ. ນີ້ແຫຼະ ຂ້ອຍຊ່າງເມືອງຊິລຸລ່ວງເພີ່ມເຕີມ ໃຫ້ຮູ້ຈັກບັນດາແມ່ຄ້າຊາວຂາຍຂອງເຮົາ ແລ້ວກໍຝາກຕິດຕາມເບິ່ງບັນດາແມ່ຄ້າຊາວຂາຍພາກເໜືອ ພາກໃຕ້ ພາກກາງເດີພີ່ນ້ອງເດີ. ຕິດຕາມໄວ້ເພຈຊ່າງເມືອງ ຖ້າຢາກຮູ້ຈັກເລື່ອງລາວສະຖານທີ່ ແລະ ຈັດສັນຕະເປັນຕາມຂັ້ນຕອນພີ່ນ້ອງ. ເພາະວ່າເຂົາ ຊຸດວ່າເຮົາມາແລ້ວເຮົາໝາຍເອົາເອງ ແລະ ບາງທີການຕົກລົງມະຕິກັນພາຍໃນຄະນະ ແລະ ມັນຈະຖືກການຍົກຍ້າຍແບບນັ້ນ. ອັນນີ້ຊ່າງເມືອງຊິແຈ້ງໃຫ້ຊາບລ່ວງໜ້າໄວ້ກ່ອນພີ່ນ້ອງ. ອັນນີ້ເປັນຈຸດສຳຄັນ ຈຸດເລີ່ມຕົ້ນ ກໍກຳລັງຄຶກຄື້ນນີ້ແຫຼະພີ່ນ້ອງເນາະ. ອັນນີ້ເບີໂທເດີພີ່ນ້ອງເດີ ເບີໂທ ຫຼືວ່າບໍ່ໄດ້ມາຮອດກໍໂທເຊັກກ່ອນກໍໄດ້. ອັນນີ້ເບີໂທ 02056629750 ອັນນີ້ຄືເບີໂທ ກໍຕ້ອງຕິດຕາມໄວ້ເດີພີ່ນ້ອງເດີ. ຖ້າຢ້ານລືມກໍຕ້ອງກົດແຊເອົາໄວ້ໃນໂທລະສັບເຈົ້າຂອງ ເພາະວ່າຢ້ານມັນລືມພີ່ນ້ອງ. ອັນນີ້ຊ່າງເມືອງບອກລ່ວງໜ້າ ທີມງານອັນຈັດສະຖານທີ່ ສຳລັບແມ່ຄ້າຊາວຂາຍທຸກທົ່ວໜ້າ ຍິນດີຕ້ອນຮັບທົ່ວເຖິງຕະຫຼອດໄປພີ່ນ້ອງ. ບໍ່ໄດ້ເລືອກອັນສູງຕ່ຳດຳຂາວນັ້ນຊະພີ່ນ້ອງເນາະ. ຄົງຈະເຂົ້າໃຈ. ອັນນີ້ຄືການນີ້ເຮັດຫ້າງພີ່ນ້ອງ ຂາຍເຄື່ອງຂອງຊົນເຜົ່າ ແຕ່ລະຊົນເຜົ່າພີ່ນ້ອງ. ຢ່າງຄືບໜ້າກໍມີກັນຫຼາຍຫຼັງພີ່ນ້ອງເນາະ. ອັນນີ້ຊ່າງເມືອງບອກລ່ວງໜ້າຄ່າວໆ ເພື່ອເປັນອັນນັ້ນພີ່ນ້ອງ ເປັນຫຼັກຖານນີ້ ແລ້ວກໍມີການມາຮ່ວມກັນຫຼາຍພີ່ນ້ອງ ສີ່ປະເທດ. ອັນນີ້ບອກຄ່າວໆໄປລ່ວງໜ້າເດີພີ່ນ້ອງເດີ. ເອົາ ກໍຖືວ່າສິ້ນຈົບພຽງເທົ່ານີ້ພີ່ນ້ອງ. ບາຍບາຍ.